ກອງປະຊຸມຂັ້ນສູງຜູ້ແທນແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳປີ 2025 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 14 ພະຈິກ 2025 ຢູ່ທີ່ຫ້ອງປະຊຸມຂອງແຂວງບໍລິຄຳໄຊ. ຝ່າຍແຂວງບໍລິຄຳໄຊ ນຳໂດຍສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ. ຝ່າຍແຂວງຮ່າຕິ່ງ ນຳໂດຍສະຫາຍ ງຽນ ສຸຍເລີມ ເລຂາພັກແຂວງຮ່າຕິ່ງ, ມີແຂກຖືກເຊີນຈາກກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ, ຜູ້ແທນຂັ້ນສູງທັງສອງຝ່າຍຈາກກົມກອງ, ພະແນກການ ແລະ ແຂກຖືກເຊີນຈາກພາກທຸລະກິດເຂົ້າຮ່ວມ. ສະຫາຍ ສອນທະນູ ທຳມະວົງ ເລຂາຄະນະບໍລິຫານງານພັກແຂວງ ໃນນາມເຈົ້າພາບ ໄດ້ກ່າວຕ້ອນຮັບ ພ້ອມລາຍງານການເຕີບໃຫຍ່ຂະຫຍາຍຕົວເສດຖະກິດສັງຄົມ ໄລຍະ 10 ເດືອນຜ່ານມາ. ພາຍຫຼັງສຳເລັດກອງປະຊຸມພົບປະສອງຝ່າຍ ໄດ້ສືບຕໍ່ຊຸກຍູ້ການເຄື່ອນໄຫວຮ່ວມມືກັນ ເພື່ອປະກອບສ່ວນຮັດແໜ້ນ ແລະ ເພີ່ມທະວີນ້ຳໃຈມິດຕະພາບອັນເປັນມູນເຊື້ອແບບພິເສດລະຫວ່າງສອງແຂວງ. ຜົນເດັ່ນແມ່ນການຢ້ຽມຢາມທາງການເຊິ່ງກັນແລະກັນ ເນື່ອງໃນໂອກາດປີໃໝ່ ແລະ ການເຂົ້າຮ່ວມງານສະເຫຼີມສະຫຼອງວັນບຸນໃຫຍ່ສຳຄັນຕ່າງໆຂອງສອງແຂວງ ເຊັ່ນ ວັນສ້າງຕັ້ງພັກ, ວັນຊາດ. ກອງປະຊຸມໃຫຍ່ສອງຝ່າຍຍັງໄດ້ສືບຕໍ່ໂຄສະນາກ່ຽວກັບມູນເຊື້ອດີງາມຂອງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດລາວ-ຫວຽດນາມ ໃຫ້ແກ່ປະຊາຊົນທຸກຊັ້ນຄົນໄດ້ຮັບຮູ້ ແລະ ເຂົ້າໃຈ. ບົນພື້ນຖານນ້ຳໃຈມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງພັກ, ສອງລັດຖະບານ ລາວ-ຫວຽດນາມ, ເວົ້າລວມ, ເວົ້າສະເພາະແຂວງບໍລິຄຳໄຊ, ແຂວງຮ່າຕິ່ງ, ຄຽງຄູ່ກັບຜົນງານທີ່ສາມາດບັນລຸຜ່ານມາ, ເຫັນວ່າການຮ່ວມມືລະຫວ່າງສອງແຂວງຍັງມີບາງດ້ານທີ່ຈະຕ້ອງໄດ້ສືບຕໍ່ແກ້ໄຂ, ເຊິ່ງຢູ່ໃນຂັ້ນພິຈາລະນາຂອງລັດຖະບານ, ກະຊວງ ແລະ ຂະແໜງການຂັ້ນສູນກາງ ເຊັ່ນ ການຈັດສັນແຫຼ່ງງົບປະມານລົງທຶນຊ່ວຍເຫຼືອຫຼັກຂອງລັດຖະບານຫວຽດນາມ ເພື່ອຈັດຕັ້ງປະຕິບັດໂຄງການປັບປຸງຍົກລະດັບເສັ້ນທາງຄົມມະນາຄົມລະຫວ່າງດ່ານສາກົນນ້ຳພາວເກົ້າແຈ່ວ, ການສ້າງຕັ້ງເຂດຮ່ວມມືເສດຖະກິດຊາຍແດນບໍລິຄຳໄຊ-ຮ່າຕິ່ງ ເພື່ອສືບຕໍ່ໃນການພົວພັນຮ່ວມມືລະຫວ່າງແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ກາຍເປັນແຂວງຕົວແບບດ້ານການຮ່ວມມືມິດຕະພາບອັນເປັນມູນເຊື້ອແບບພິເສດລາວ-ຫວຽດນາມ. ໃນໄລຍະຕໍ່ໜ້າ, ສອງຝ່າຍເຫັນດີຮັບຮອງເອົາສາມໜ້າວຽກຫຼັກໃນການຮ່ວມມື ເປັນຕົ້ນແມ່ນ ການຮ່ວມມືດ້ານວຽກງານກໍ່ສ້າງພັກ ແລະ ອົງການປົກຄອງໃຫ້ເຂັ້ມແຂງໜັກແໜ້ນ. ສອງຝ່າຍເຫັນດີເປັນເອກະພາບຕໍ່ກັບທິດທາງໃນການເພີ່ມທະວີການຮ່ວມມືຮອບດ້ານໃນຂົງເຂດຕ່າງໆ ໃຫ້ນັບມື້ເຂົ້າສູ່ລວງເລິກ, ເປັນຮູບປະທຳ ແລະ ມີປະສິດທິຜົນ, ສ້າງສາຍພົວພັນມິດຕະພາບອັນເປັນມູນເຊື້ອແບບພິເສດລະຫວ່າງສອງແຂວງບໍລິຄຳໄຊ-ຮ່າຕິ່ງ ໃຫ້ກ້າວສູ່ລະດັບສູງອັນໃໝ່, ສ້າງໃຫ້ກາຍເປັນຄູ່ແຂວງຕົວແບບດ້ານການຮ່ວມມືມິດຕະພາບລະຫວ່າງຄູ່ແຂວງຂອງສອງປະເທດ ລາວ-ຫວຽດນາມ ໃນໄລຍະຕໍ່ໜ້າ. ການຮ່ວມມືດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສອງຝ່າຍສຸມໃສ່ຊີ້ນຳໃຫ້ອົງການປົກຄອງທ້ອງຖິ່ນ ແລະ ກຳລັງເຈົ້າໜ້າທີ່ກ່ຽວຂ້ອງລຽບຕາມຊາຍແດນສອງແຂວງ ໃຫ້ເພີ່ມທະວີການປະສານສົມທົບ, ແລກປ່ຽນຂໍ້ມູນຂ່າວສານ, ປົກປັກຮັກສາຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນ ແລະ ລະບົບຫຼັກໝາຍຊາຍແດນແຫ່ງຊາດ, ຕ້ານສະກັດກັ້ນກຸ່ມຄົນບໍ່ຫວັງດີເຄື່ອນໄຫວສ້າງຄວາມບໍ່ສະຫງົບ ແລະ ການກໍ່ອາຊະຍາກຳຕ່າງໆ, ການຮ່ວມມືພັດທະນາເສດຖະກິດ, ວັດທະນະທຳ ແລະ ສັງຄົມ. ສອງຝ່າຍສືບຕໍ່ຜັນຂະຫຍາຍບັນດາທ່າແຮງບົ່ມຊ້ອນຕ່າງໆຂອງສອງແຂວງ, ປະສານສົມທົບຊ່ວຍເຫຼືອເຊິ່ງກັນແລະກັນ ໃນການຈັດຕັ້ງປະຕິບັດບັນດາກິດຈະການພັດທະນາເສດຖະກິດແບບຍືນຍົງ, ເສດຖະກິດສີຂຽວ, ການພັດທະນາຊົນນະບົດໃໝ່ ແລະ ອື່ນໆ. ພິເສດແມ່ນການປະສານສົມທົບ, ສ້າງເງື່ອນໄຂ, ອຳນວຍຄວາມສະດວກໃຫ້ໂຄງການໄຟຟ້າພະລັງງານລົມເຈືອງເຊິນ ຢູ່ແຂວງບໍລິຄຳໄຊ ສາມາດກໍ່ສ້າງສຳເລັດ ແລະ ເຂົ້າສູ່ການຜະລິດໄຟຟ້າຢ່າງເປັນທາງການ. ບົດບັນທຶກສະບັບນີ້ໄດ້ຮັບການສ້າງຂຶ້ນເປັນສອງສະບັບ, ແຕ່ລະສະບັບປະກອບມີສອງພາສາ, ພາສາລາວ ແລະ ພາສາຫວຽດນາມ, ເຊິ່ງມີຄວາມໝາຍ ແລະ ຄຸນຄ່າເທົ່າທຽມກັນ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດ.